ໃນວັນທີ 17 ທັນວາ 2025 ສະຫະພັນແມ່ຍິງກະຊວງການເງິນ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030 ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານສູນກາງສະຫະພັນແມ່ຍິງລາວ, ສະຫາຍ ນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການເງິນ, ສະຫາຍ ອຸບັນ ສຸພິດາ ຄະນະປະຈຳພັກກະຊວງ, ຫົວໜ້າກົມຈັດຕັ້ງ, ສະຫາຍ ນາງ ບົວເລິງຄິນ ດວງສະຫວັນ ກຳມະການພັກກະຊວງ, ຄະນະບໍລິຫານງານສະຫະພັນແມ່ຍິງລາວ, ປະທານຄະນະບໍລິຫານງານສະຫະພັນແມ່ຍິງລາວກະຊວງການເງິນ, ສະຫາຍ ສົມຈິດ ຄຳມຸງຄຸນ ກຳມະການພັກກະຊວງ, ເລຂາຄະນະບໍລິຫານງານຊາວໜຸ່ມກະຊວງການເງິນ ພ້ອມດ້ວຍສະມາຊິກແມ່ຍິງພາຍໃນກະຊວງ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງ, ຮ່າງແຜນພັດທະນາແມ່ຍິງ, ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນແມ່ຍິງກະຊວງການເງິນ, ເຊິ່ງສະແດງໃຫ້ເຫັນເຖິງຄວາມເອົາໃຈໃສ່, ນຳພາຊີ້ນຳ, ສຸມຈິດສຸມໃຈ, ຜ່ານຜ່າຂໍ້ຫຍຸ້ງຍາກນານາປະການ, ເຊີດຊູຄວາມເປັນແບບຢ່າງນຳໜ້າວຽກງານໃນທຸກດ້ານ, ປຸກລະດົມຄວາມຫ້າວຫັນ, ມີຄວາມສາມັກຄີເປັນປຶກແຜ່ນ, ຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ, ພ້ອມພຽງຮຽງໜ້າກັນເປັນຈິດໜຶ່ງໃຈດຽວ ເພື່ອຜ່ານຜ່າທຸກອຸປະສັກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານຈົນປະສົບຜົນສຳເລັດຢ່າງສະຫງ່າງາມ. ພ້ອມກັນນັ້ນ, ໃນກອງປະຊຸມຍັງໄດ້ເອກະສັນການຮັບຮອງເອົາບົດລາຍງານການເມືອງ ແລະ ທິດທາງການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍຜົນງານການຈັດຕັ້ງປະຕິບັດວຽກງານຂອງຄະນະບໍລິຫານງານສະຫະພັນແມ່ຍິງກະຊວງການເງິນ ແລະ ຜ່ານຂໍ້ຕົກລົງຮັບຮອງເອົາຄະນະບໍລິຫານງານສະຫະພັນແມ່ຍິງກະຊວງການເງິນ, ເຊິ່ງເຫັນດີບົ່ງຕົວແຕ່ງຕັ້ງເອົາປະທານ, ຮອງປະທານ, ກຳມະການ ແລະ ປະທານກວດກາ, ຮອງປະທານກວດກາ ຈຳນວນເກົ້າສະຫາຍດັ່ງນີ້: ສະຫາຍ ນາງ ບົວເລິງຄິນ ດວງສະຫວັນ ເປັນປະທານສະຫະພັນແມ່ຍິງກະຊວງການເງິນ, ສະຫາຍ ນາງ ສີສະຫວັນ ດີດາລາວົງ ເປັນຮອງປະທານ ທັງເປັນປະທານກວດກາ, ສະຫາຍ ນາງ ສົມສະຫວັນ ຫຼວງພະໄຊ ເປັນຮອງປະທານ, ສະຫາຍ ນາງ ສາລິກາ ຈັນທະລາວົງ ເປັນກຳມະການ ທັງເປັນຮອງປະທານກວດກາ, ສະຫາຍ ນາງ ນວນລະອອງ ທຳມະວົງ ເປັນກຳມະການ, ສະຫາຍ ນາງ ໄພຄຳ ຕຸນາລົມ ເປັນກຳມະການ, ສະຫາຍ ນາງ ແສງອະລຸນ ອິນມີໄຊ ເປັນກຳມະການ, ສະຫາຍ ນາງ ບຸນສະຫວັນ ວິໄລສອນ ເປັນກຳມະການ ແລະ ສະຫາຍ ນາງ ສັນຍາ ຄຳສອນ ເປັນກຳມະການ. ໂອກາດດັ່ງກ່າວຍັງໄດ້ຮັບຟັງການໂອ້ລົມຂອງສະຫາຍ ນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານສູນກາງສະຫະພັນແມ່ຍິງລາວ, ໂດຍສະເໜີໃຫ້ສືບຕໍ່ຕັ້ງໜ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງທົ່ວປະເທດຄັ້ງທີ 9, ການເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງສະຫະພັນແມ່ຍິງຢ່າງຕັ້ງໜ້າ, ໂດຍການດຳເນີນຊີວິດການເມືອງ ແລະ ສ້າງຂະບວນການເຄື່ອນໄຫວຢ່າງເປັນປົກກະຕິ ເພື່ອຍົກສູງຄວາມສາມັກຄີຮັກແພງທັງພາຍໃນ ແລະ ພາຍນອກ. ຈາກນັ້ນກໍໄດ້ຮັບຟັງການປະກອບຄຳເຫັນຈາກສະຫາຍ ນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງການເງິນ ເພື່ອເປັນການຢັ້ງຢືນເຖິງການນຳພາຊີ້ນຳຂອງຄະນະພັກ, ຄະນະບໍລິຫານງານສະຫະພັນແມ່ຍິງກະຊວງໃຫ້ມີຄວາມເຂັ້ມແຂງ ແລະ ຈັດຕັ້ງປະຕິບັດໜ້າທີ່ການເມືອງ, ວຽກງານວິຊາສະເພາະທີ່ຂັ້ນເທິງມອບໝາຍໃຫ້ສຳເລັດເປັນຢ່າງດີ. ພ້ອມທັງສະເໜີໃຫ້ຄະນະບໍລິຫານງານສະຫະພັນແມ່ຍິງກະຊວງການເງິນ ສືບຕໍ່ການປະຕິບັດຄຳຂວັນ ຍົກສູງບົດບາດການນຳພາຂອງພັກ, ຕັ້ງໜ້າເປັນເຈົ້າຕົນເອງ, ບຸກທະລຸການຄຸ້ມຄອງການເງິນພາກລັດເປັນທັນສະໄໝ, ຍູ້ແຮງການພັດທະນາເສດຖະກິດສັງຄົມແຫ່ງຊາດໃຫ້ມີຄວາມເຂັ້ມແຂງ, ສີຂຽວ ແລະ ຍືນຍົງ.